ມາອາບປະຈຳບໍ່ນາງ? ເຈົ້າມາອາບປະຈຳບໍ່? ເຈົ້າຢູ່ບ້ານໂພນສີເຍີງນີ້ບໍ່? ໂດຍ. ລາວມາອາບປະຈຳເນາະທຸກຄົນເນາະ. ຜູ້ສາວງາມ ຊື່ແນວເລີເຈົ້າ? ບໍ່ນາງ ຊື່ແນວເລີ? ຊິເມີແລ້ວບໍ່ນີ້ ຊິແລ້ວແຫຼະ ລົບກວນບໍ່? ແຕ່ຊິເມີເລີຍທຸກຄົນ ລາວເຂີນອາຍນະ. ໃຊ້ຂີ້ດິນເນາະ ພັດກະທຸກເນາະ ໃຫ້ງາມ ດິນຊາຍນີ້ນະ ພັດທາງໃນທາງນອກເນາະ. ລັງພາຍນຳກະທຸກ ແລ້ວທາງຂຶ້ນນີ້ມັນມີສາມສີ່ຫົນທາງເນາະ ຢ້ານແຕ່ພະລາດນີ້ແຫຼະທຸກຄົນ ມັນຊິມື່ນເນາະ. ເນາະ ລາວກໍອອງລູກອອງເຕົ້າມານຳພ້ອມພີ່ນ້ອງ ມັນບໍ່ມີຜູ້ເອົານະເນາະ. ເຈ້ລຸມານະ ຄົນນະ. ມື້ນີ້ຊິພາພີ່ນ້ອງເດີນທາງເຂົ້າປ່ານະທຸກຄົນນະ ເດີນທາງເຂົ້າປ່າທຸກຄົນ ໄປເບິ່ງບ່ອນເອົານ້ຳຂອງເຂົາເຈົ້າເນາະ ເອົານ້ຳກິນ ເອົານ້ຳກິນນ້ຳໃສເນາະ ນ້ຳກິນ ຫາບນ້ຳກິນຂຶ້ນມາແຕ່ພຸ້ນແຫຼະ ແຕ່ດົງພຸ້ນນະ. ນີ້ທຸກຄົນ ທາງເຂົາເຈົ້າໄປນີ້ເດ້ພີ່ນ້ອງເອີຍ ເລາະເຂົ້າປ່າເນາະ ຍາມຄ່ຳໆ ເຈົ້າວ່າເຂົາເອົາໝົດບໍ່ຈັກພີ່ນ້ອງ. ດຽວຕິດຕາມຮັບຊົມ. ໝູ່ບ້ານເຂດນີ້ເຂົາຈະກິນນ້ຳຢູ່ໃນປ່າໃນດົງເນາະ ເປັນນ້ຳສ້າງນະ ທີ່ເຂົາເຈົ້າເຄີຍຫາໄປຕັກໄປຫາບມາກິນນະທຸກຄົນນະ ເນາະ. ທາງລົງຂອງເຂົາເຈົ້າໃນຫຼາຍບ່ອນອີ່ຫຼີເດ້ທຸກຄົນ. ໝົດໝູ່ບ້ານເນາະ ຈະມາກິນນ້ຳບ່ອນທຳມະຊາດນີ້ນະທຸກຄົນນະ. ໂອ້ ນ້ຳໃສງາມດີທຸກຄົນ ນ້ຳກິນເຂົາເຈົ້າເນາະ. ໝົດບ້ານແລ້ວມາເອົານ້ຳມາກິນນີ້ເນາະ ແມ່ນບໍ່? ໃຊ້ດິນຊາຍພັດເນາະ ເກັ່ງງາມ ແຕ່ພໍ່ຍັງງາມຕະຫຼອດແລະກະຕຸກເນາະ. ມັນຄ່ຳແລ້ວ ສ່ວນຫຼາຍທຸກຄົນເນາະ ຊ່ຳນີ້ນີ້ ເຂົາເລີ່ມຊິມາເອົາໝົດທຸກຫຼັງຄາເຮືອນເລີຍເນາະ ຫຼັງຄາບ້ານ ແລ້ວກໍເລີຍບໍ່ຄ່ອຍມີຫຼາຍໄປເລີຍເນາະ. ເຂົາເຈົ້າອາບນ້ຳເນາະ ບ່ອນອາບນ້ຳຂອງເຂົາເຈົ້ານະ. ຜູ້ສາວບໍ່ນະ? ມັນຍັງເປັນຜູ້ສາວຢູ່ຕິນີ້. ຜູ້ນັ້ນໄດ້ສາອາບນ້ຳຜູ້ສາວບໍ່? ຄົນນີ້ຫາກໍລົງມາ ທາງພຸ້ນກໍໄປຫາຢູ່ຫາກິນເນາະ ຕຶກແຫໃສ່ໝ້ອງພຸ້ນ ຍາມຄ່ຳໆນີ້ທຸກຄົນ. ນ້ຳກະຕຸກກໍສະອາດເດ້ ທັງນອກທັງໃນນະ ເຂົາເຈົ້າລ້າງເນາະ ເຂົາເຄີຍ ຊິນເຄີຍເນາະ. ນ້ຳມັນໃສງາມເດ້ ກິນກໍແຊບເນາະ. ວ່າຈະມາເອົາຫຼາຍໆຄົນຄັກໆນີ້ ຈົນແຫ້ງພຸ້ນແຫຼະນີ້ເນາະ. ໄປເດີ ສາວບໍ່ຫາຍລະຫວາ ຂາຍທາງນີ້. ລາວອາບນ້ຳນີ້ສະບາຍເດ້ທຸກຄົນເນາະ ອາບຢູ່ໃນແມ່ນ້ຳເນາະ ນ້ຳເຊ ໝູ່ບ້ານເຂດນີ້ເຂົາຈະອາບນ້ຳສະບາຍເນາະ. ສະບາຍດີຜູ້ສາວ. ອາບນ້ຳໃນແມ່ນ້ຳເຊລູເດ້ນີ້ທຸກຄົນ ແມ່ນ້ຳເຊລູນີ້ເນາະ. ບໍ່ຢ້ານປີງບໍ່? ປີງບໍ່ມີບໍ່? ປີງບໍ່ມີບໍ່ນີ້? ຂ້ອຍຊິຢ້ານປີງເອີຍ. ລາວບໍ່ຢ້ານປີງທຸກຄົນເນາະ ລາວໄປອາບຜູ້ດຽວເລີຍນີ້. ມັນບໍ່ມີບໍ່ປີງຢູ່ນີ້ນະ? ມີຄືກັນ. ເຈົ້າບໍ່ຢ້ານບໍ່ຊະ? ວ່າເຈົ້າບໍ່ຢ້ານປີງບໍ່? ເຫັນອັນຜູ້ສາວງາມພີ່ນ້ອງ ຊ້າງເຜືອກໃນປ່າເນາະ ຢູ່ບ້ານປູນສີເຍີ້ງພີ່ນ້ອງທຸກຄົນເນາະ ເມືອງນອງ ແຂວງສະຫວັນນະເຂດ. ເອົາອາບນ້ຳຢູ່ຕາງພຸ້ນກໍຍັງອາບ ອາບແຊວໆຢູ່ເດ້ທຸກຄົນ ພີ່ນ້ອງ ຢູ່ລຸ່ມພຸ້ນເນາະ ມັນເປັນສອງສາມທ່ານນີ້ແຫຼະເນາະ. ບາງຄົນກໍກະໂດດເລີຍ ມັນເຢັນໆ ອາກາດເຢັນແບບນີ້ ໂອ້ຍ ເໝາະຂະໜາດທຸກຄົນ. ມາອາບປະຈຳບໍ່ນາງ? ເຈົ້າມາອາບປະຈຳບໍ່? ເຈົ້າຢູ່ບ້ານປູນສີເຍີ້ງນີ້ບໍ່? ໂດຍ. ລາວມາອາບປະຈຳເນາະທຸກຄົນເນາະ. ສາວງາມ ຊື່ແນວເລີຍເຈົ້າ ບໍ່ນາງ ຊື່ແນວເລີຍ. ຊິເມີແລ້ວບໍ່ນີ້ ຊິແລ້ວແຫຼະ ລົບກວນບໍ່? ແຕ່ຊິເມີເລີຍທຸກຄົນ ລາວເຂີນອາຍ. ມາກັບໃຜ ຜູ້ດຽວບໍ່ນີ້? ມາຜູ້ດຽວເລີຍທຸກຄົນເນາະ. ລາວຊິກຽມເຄື່ອງເມີແລ້ວເດີ ເວະເລາະຂະໜາດກະເລາະ. ເມີແລ້ວທຸກຄົນເນາະ. ເອົາເສື້ອເພີ້ຊັ້ນນະ ເສື້ອສີດຳ ເສື້ອໃຜຊະ? ເສື້ອສີດຳນະ ເສື້ອໃຜນະ ມັນເຈົ້າລືມບໍ່? ບໍ່ແມ່ນ. ເອົາເມີແລ້ວທຸກຄົນເນາະ. ມັນເປັນບ່ອນອາບນ້ຳຂອງເຂົາເຈົ້ານີ້ເນາະ ບ່ອນນີ້ນະ ບ່ອນໃກ້ເອົານ້ຳມາກິນນີ້ພີ່ນ້ອງ ຢູ່ໃນປ່າໃນດົງເນາະ. ເດີນທາງມາກະບໍ່ໄກປານໃດເນາະ ປະມານ 300 ແມັດນີ້ນະທຸກຄົນ ຮອດອັນແຄມເຊລູນີ້ເນາະ. ຫາບມື້ນີ້ແຫຼະ ຕັກງ່າຍເນາະ ຄາວດຽວກໍແລ້ວໂຕນີ້ເນາະ. ໂຕຫາບມື້ນີ້ ເຫັນບໍ່ທຸກຄົນ ໃສ່ງາມຂະໜາດ ໂຕເຂົາພັດຖືແລ້ວເນາະ ຕ່າງດີກັບໂຕບໍ່ທັນໄດ້ຖືນີ້ເນາະ. ເປັນວິຖີຊາວບ້ານຂອງເຂົາເຈົ້າເນາະ ໃຊ້ດິນຊາຍນີ້ນະ ພັດກະຕຸກ ງາມທຸກຄົນ. ເກັ່ງງາມຂະໜາດນີ້ເນາະ ກ່ອນຊິເອົານ້ຳມາກິນນະນະ. ຜູ້ສາວບັງເລີນີ້ຊື່ແນວໃດບໍ່? ລາວຊື່ແນວໃດຜູ້ສາວບັງເລີນີ້? ຮະ? ສາວໂຈມ. ວ່າງາມນີ້ເນາະ ລາວບໍ່ບອກຊື່ຂ້ອຍ. ບໍ່ແລ້ວ ລາວງາມອີ່ຫຼີວ່າ. ລາວບໍ່ທັນໄດ້ຜົວບໍ່? ຮະ? ວ່າລາວບໍ່ທັນໄດ້ຜົວບໍ່ ຜູ້ບາງໃດນີ້? ອ້າວ ຜູ້ນີ້ກໍລົງອາບນ້ຳແລ້ວເນາະ ຫຼັງຈາກພັດແລ້ວແລ້ວນີ້ທຸກຄົນ ເອົານ້ຳແລ້ວ ລົງອາບນ້ຳແລ້ວ ສະບາຍ. ອ້າວ ຄັນຖືແພມາໃນ ບ່າວຜູ້ໄທກໍຊິອາບແລ້ວທຸກຄົນເອີຍ. ໄປເດີ. ເອົາມາກໍຕ້ອງໄດ້ຄອງໄດ້ຫຍັງກໍເນາະ ພັດຖູໃຫ້ມັນສະອາດຮຽບຮ້ອຍແລ້ວທຸກຄົນ ກະຫາຍຫາບເມືອກິນເນາະ. ເຂົາເຈົ້າສ່ວນຫຼາຍບໍ່ຢາກໃຊ້ແຫຼະຄຸນີ້ທຸກຄົນ ເພາະວ່າມັນບືນຂຶ້ນຕະພັງເຊ ຕະພັງນີ້ເນາະ ຕະພັງເຊນີ້ ທາງຂຶ້ນນີ້ເນາະ ມັນຊັນເກີນເນາະ ເຮັດໃຫ້ມັນຍາກນະ ມັນລຳບາກເນາະ. ເຂົາກໍເລີຍເຊີກະຕຸກນີ້ມັນສະບາຍເນາະ ຫຼືວ່າເຊີກະຕຸກແລ້ວກໍຫາບໃສ່ກະເປົາເນາະ. ການພັດຖູຂອງກະຕຸກໃຫ້ມັນສະອາດທຸກຄົນ. ໃຊ້ຂີ້ດິນເນາະ ພັດກະຕຸກເນາະ ມັນງາມ ດິນຊາຍນີ້ເນາະ ພັດທາງໃນທາງນອກເນາະ. ຫຼັງໄຮ່ນັ້ນກະຕຸກ ໝົດໝູ່ບ້ານເນາະ. ຕອນນັ້ນກໍໃສ່ກະເປົາອອກໝົດເນາະ. ມັນຮ້ອນ ອາບນ້ຳພ້ອມຜູ້ນັ້ນຄັກ. ໂອ້ ດົນເດີໃນສະເຫຼົ່ານີ້ເນາະ ຄິດວ່າຄາວດຽວກໍແລ້ວຕຸກໜຶ່ງ. ນັ້ນກໍຊິແມ່ນມາແຕ່ຫາປາບໍ່ນະ. ໂອ້ ຫາຢູ່ຫາກິນນ້ອງມຸດຍິງປານະ. ພໍໄດ້ກິນເນາະເຂົາເຈົ້າ ຖ້າຫາດຳປາກາງຄືນນີ້ຄືຊິໄດ້ກວ່າກາງເວັນນະທຸກຄົນນະ. ເພາະວ່າກາງເວັນນີ້ມັນບໍ່ເຫັນຄັກເນາະ ກາງຄືນເຂົາໃຊ້ໂຄມເນາະ ໃຊ້ໂຄມເຍິ້ງເນາະ. ຄືບໍ່ມາເອົາແຫຼະນະ ຖ້າຜູ້ນີ້ແລ້ວບໍ່? ຈັກເຂົາວ່າເຈົ້າເວົ້າຫຍັງເນາະທຸກຄົນ ບໍ່ເຂົ້າໃຈນຳເຂົາດອກເນາະ ພາສາບ້ານເຂົາ ເວົ້າຄົນໄທບໍ່ຮູ້ດອກ. ເຮົາຈະອອກມາເນາະ ເຕັມເລີຍທຸກຄົນ ເຕັມກະພ້າກະເປົາເລີຍເນາະ. ປາເຕີຊິຫາບພ້ອມບໍ່ນະ? ໂອ້ໂຕ ອອງເຕັມຫຼັງເລີຍ ຫາບອີກທຸກຄົນ. ຖືວ່າເອົາທ່ຽວດຽວຈົບແລ້ວນະເນາະ ມີແຕ່ມື້ເຊົ້າພຸ້ນແຫຼະ ມາເອົາໃໝ່ນີ້. ໂອ້ ທ່ຽວດຽວຈົບເລີຍທຸກຄົນ ທັງອັນອອງເຕັມຫຼັງ ແລະ ຫາບພ້ອມເນາະ ເພື່ອຄອບເພື່ອຄົວເນາະ ເຂົາກໍຫາບມື້ປະຈຳເລີຍທຸກຄົນເລີຍ ຄູ່ມື້ເລີຍ. ເຕັມຫຼັງ ແຕ່ລະທາງຂຶ້ນນີ້ມັນມີສາມສີ່ຫົນທາງເນາະ ຢ້ານແຕ່ພະລາດນັ້ນແຫຼະທຸກຄົນ ມັນຊິມື່ນເນາະ. ໂອ້ ພະລາດລົງຊະແລ້ວ ເບິ່ງເດີ. ມັນຍາກນຳຂຶ້ນຕະພັງເຊນີ້ແຫຼະທຸກຄົນນີ້ເນາະ ແຕ່ວ່າລາວກໍເອົານ້ຳໜັກເກີນຫັ້ນນະ ເອົາຈົນທັງອອງທັງຫາບເນາະ 50 ກິໂລພຸ້ນບໍ່ຈັກ. ການລ້າງປະຕູຂອງເຂົາເຈົ້າເນາະ ນີ້ເນາະ ເຮັດໃຫ້ມັນສະອາດ ໃຊ້ດ້ວຍດິນຊາຍທຸກຄົນ. ທີ່ຊາວບ້ານເຂດຊົນນະບົດເນາະ ບ້ານປູນສີເຢິງເນາະ. ນີ້ກໍຜູ້ສາວບໍ່? ໂອ້ ມາເອົານ້ຳຄ່ຳນີ້ເນາະ. ຄືນນີ້ຄືຊິແລ້ວໄດ໋ຜູ້ຊ່ວຍແດງນີ້ທຸກຄົນເນາະ ຍັງອີກສາມສີ່ກະຕຸກແລ້ວ ຫາບມື້ແລ້ວບາດນີ້ທຸກຄົນ. ໂອ້ ທາງນັ້ນກໍຫາປູຫາປາທຸກຄົນ ມັນກໍອາບນ້ຳແຊວໆຢູ່ເນາະ ແບບສະບາຍ ມັນເປັນພະລານຫີນເລີຍນະ ໂນນຫີນເນາະ ທຳມະຊາດສ້າງໄວ້ທຸກຄົນ. ໂອ້ ລາວໃສ່ເຫຍື່ອນັ້ນບໍ່ ເຫຍື່ອຂາ ຫຼືລາວຊິແກ້ຂາບໍ່ນະ ຊິແກ້ຂາບໍ່? ໂອ້ ຕຽມ ລາວຊິແກ້ຂາເດ້ທຸກຄົນເນາະ ແຕ່ກໍໄປບໍ່ໄດ້ແລ້ວ ຢູ່ເບິ່ງກໍໄດ້ແຕ່ແນມເບິ່ງໄກໆເອົາ ລາວຊິແກ້ຂານະເນາະທຸກຄົນເນາະ. ໃສງາມຂະໜາດເລີຍທຸກຄົນເນາະ ເຂົາເຈົ້າມາເອົາທຸກມື້ເລີຍ. ນ້ຳໃນບໍ່ນີ້ມັນກິນແຊບເນາະ ຫາບມາກິນເມື່ອໃຊ້ຢູ່ໂຄເຮືອນ ເຮືອນມັນ ຫຼືວ່າເອົາໄປໄຮ່ໄປສວນເນາະ ໄປຖາງໄຮ່ໃນຍາມຖາງໄຮ່ ຈູດໄຮ່ ຫຼືວ່າໄປເສຍຫຍ້າມັນຕົ້ນເນາະ ແມ່ນບໍ່? ເອົາໄປກິນຢູ່ນາພຸ້ນບໍ່? ຢູ່ໄຮ່ນະ ເອົາໄປກິນຢູ່ໄຮ່ພຸ້ນແຫຼະນີ້ເນາະ. ຈັ່ງເອົາຫຼາຍປານນີ້. ຕຸກນ້ຳມີຄຸນຄ່າເດ້ເຂົາເຈົ້າເນາະ ຕຸກນ້ຳຫຼືກະເປົານີ້ເນາະ ເຂົາຈະເອົາມາຫຍິບ ຫາບພາຍໃສ່ນ້ຳນີ້ ໜອງ ຫຼືຄ້ອນໄປໄຮ່ໄປສວນໄດ້ ເພາະວ່າເຂດນີ້ມັນເປັນໄອ້ແຖວພູເຂົານະ ໄອ້ແຖວພູເຂົາ ເຮັດໃຫ້ ບືນຂຶ້ນພູຂຶ້ນໂນນເນາະ ຖ້າເຮົາຊິຫາບໄປ ມັນກໍຍາກເນາະ ບາງບ່ອນລົດກໍໄປບໍ່ຮອດເດ້ທຸກຄົນ ລົດກໍໄປບໍ່ຮອດເນາະ ບາງບ່ອນເນາະ ຕ້ອງໄດ້ໃຊ້ກະຕຸກນີ້ມັນສະບາຍເນາະ ຖືໄປກິນເນາະ ເຢັນໆ ນ້ຳສະອາດຈາກປ່າ ຈາກປ່າເດ້ທຸກຄົນເນາະ. ໂອ້ ຜູ້ນັ້ນກໍກຳລັງລົງມາເນາະ ຫຼັງຈາກນັ້ນເນາະ. ນ້ຳຈາກປ່າ ພີ່ນ້ອງທຸກຄົນເອີຍ ກຳລັງລົງມາເນາະ. ເຂົາເຈົ້າຈະມາເອົາປະຈຳເລີຍເນາະ ເຮົາມາເອົາ ເອົາໃສ່ເນາະ. ອັນນີ້ກໍມາເອົານຳເນາະ ໂອ້ ໝູກໍມານຳເນາະ ໝູກໍມານຳພ້ອມນະ. ອາລີກບໍ່ ເຂົາເອີ້ນອາລີກບໍ່? ຈ່າຍເງິນເດີ. ລາວຍ່າງມາເນາະ ລາວກໍອອງລູກອອງເຕົ້າມານຳພ້ອມ ພີ່ນ້ອງ ມັນບໍ່ມີຜູ້ເອົານະເນາະ. ເຈ້ລຸມານະ ຄົນນະ. ແລ້ວໃກ້ຊິໄດ້ມື້ແລ້ວນີ້. ແກ້ຂາທຳໄມກໍໄດ້. ຫຼິ້ນນ້ຳຂອງເຂົາເຈົ້າເນາະ ສະບາຍເລີຍນະ. ຫຼິ້ນແຊວໆ ດີເນາະ ມັນຕື່ນເດ້ທຸກຄົນເນາະ ເນາະ. ໂອ້ ມອງຂຶ້ນແລ້ວທຸກຄົນ ຕີນຕະພັງເຊເນາະ. ເຂົາເຈົ້າຊິນເຄີຍແຫຼະ ມັນກໍເລີຍສະດວກສະບາຍຂອງເຂົາເຈົ້າເນາະ ນີ້ແຫຼະພີ່ນ້ອງ. ຜູ້ສາວເອົາຫຼາຍເລີຍເນາະ ຜູ້ສາວເນາະ. ນີ້ຜູ້ສາວ ເລັກ ເອົາຫຼາຍອີ່ຫຼີຜູ້ສາວນີ້ວ່າ ຈັກຊື່ແນວເລີ ຊ້ຳມີຮູ້ຊື່ຊະ ມາຫາເທື່ອໜ້າກໍບໍ່ຈັກແຫຼະ ຊື່ແນວເລີແຫຼະ. ເມີແລ້ວ ລາວເມີທາງນັ້ນເອງທຸກຄົນ ໄປທາງນັ້ນຢູ່ແລ້ວນະ. ໂອ້ ກ່ອນລາວຊິເມີ ລາວກໍຊິໄປອາບນ້ຳກ່ອນເນາະທຸກຄົນເນາະ. ຖ້າອອກໄປໄຫວ້ພະຊື່ແດ່ ແລ້ວໃດຍັງຊິອາບນ້ຳຢູ່ເນາະ. ນີ້ແຫຼະເປັນວິຖີຊີວິດທີ່ລຽບງ່າຍພີ່ນ້ອງ ແລະກໍມີຄວາມສຸກເນາະ. ຢູ່ຢ່າງມີຄວາມສຸກເລີຍທຸກຄົນ. ເຂົາເຈົ້າຊິນເຄີຍກັບແບບນີ້ແຫຼະເນາະ. ແຕ່ກີ້ບ້ານບ່າວຜູ້ໄທກໍເອົາແບບນີ້ແຫຼະທຸກຄົນເນາະ. ເຂົາຈະເອົານ້ຳເອົາໃນມາກິນແບບນີ້ແຫຼະເນາະ. ມີຄວາມສຸກຫຼາຍ ມາເຫັນກັນທຸກຄົນເລີຍ ຄັກຫຼາຍເນາະ. ວັນນີ້ເຂົາເຈົ້າຈະມາອາບນ້ຳເນາະ ແຊວໆເນາະ ນ້ອງທຸກຄົນເນາະ ເນາະ. ທາງລົງບ່ອນອາບນ້ຳນີ້ເນາະ. ຫົນທາງລົງນະທຸກຄົນ ເຂົາຈະເຮັດແບບນັ້ນ ຂັ້ນໄດລົງມາເນາະ ແບບຂັ້ນໄດລົງມານະ ມັນເພື່ອໃຫ້ການຍ່າງງ່າຍເນາະ. ເປັນໝູ່ບ້ານທີ່ອຸດົມສົມບູນ ຍັງມີປ່າມີດົງເນາະ ບ້ານນີ້ພີ່ນ້ອງ. ມີປ່າມີດົງເດ້ນີ້ເນາະ ເຈົ້າ ເຈົ້າມາອາບນ້ຳໃນນັ້ນ ໃນແຄບເຊນີ້ເນາະ. ກໍແຊວຢູ່ພີ່ນ້ອງທຸກຄົນ. ມາກະກຽມອາບນ້ຳນີ້ເນາະ ອາບແຊວໆຢູ່ ຫຼາຍຄູ່ຫຼາຍຄົນເນາະ. ນີ້ນະພີ່ນ້ອງເອີຍ ຈະມາອາບທຸກມື້ເລີຍເນາະ ບໍ່ວ່າຊິເປັນຜູ້ແຊບຜູ້ສາວ ຜູ້ບ່າວຜູ້ແພ້ວເນາະ ກໍແຊວຢູ່ເດ້ທຸກຄົນ. ໃນພະລານຫີນນີ້ເນາະ. ລົງອາບນ້ຳບໍ່ຜູ້ສາວ? ເຂົາອາບບັກຫຼາຍໆໜຶ່ງຢູ່ລຸ່ມນີ້. ອາບນ້ຳບໍ່? ແຕ່ຜູ້ສາວລົງອາບນ້ຳທຸກຄົນ. ໂອ້ ຄືນະ ເກີດຫຼາຍພາກັນແລ່ນເລີຍ. ເພື່ອຊິຮອດ ຍ່າງຮອດບ້ານກໍປະມານ 300 ແມັດນີ້ແຫຼະ ບໍ່ໄດ້ໄກປານໃດ ເພາະວ່າມັນຢູ່ໃນປ່າເນາະ ຢູ່ໃນປ່າໃນດົງພີ່ນ້ອງນະ. ຖືວ່າມີຄວາມສຸກຫຼາຍເນາະ ມາເບິ່ງຕິດຕາມຊົມກັນເນາະ.